Touching. And I kinda learned that sometimes grandma love grandkid more than mom. ແມ່ນບໍ່ພີ່ນ້ອງພວກເຮົາ? ບາງເທື່ອພວກແມ່ຕູ້ນີ້ນະ ຈະມີຄວາມຮັກໃຫ້ກັບຫຼານນີ້ຫຼາຍກວ່າພໍ່ແມ່ທີ່ມີໃຫ້ຫຼານ. ມີຫຼາຍເທື່ອນີ້ ເວລາພໍ່ແມ່ຈະຕີລູກນີ້ ຄັນພໍ່ຕູ້ແມ່ຕູ້ເຫັນນີ້ ຄຽດໃຫ້ເດ້ ແມ່ນບໍ່? ຈະຄຽດໃຫ້ ຄຽດໃຫ້ພໍ່ໃຫ້ແມ່. ທີ່ພີເຕີເວົ້ານີ້ນະ ເພິ່ນຮູ້ວ່າແມ່ຕູ້ນີ້ກໍປຽບເໝືອນແມ່ຂອງເພິ່ນຄືກັນ ແລ້ວກໍໃຫ້ການອົບຮົມສັ່ງສອນແກ່ເພິ່ນທຸກສິ່ງທຸກຢ່າງ ແລ້ວກໍໃຫ້ຄວາມຮັກ ແລ້ວກໍບໍ່ໃຫ້ເພິ່ນຂາດເຂີນ ບໍ່ໃຫ້ຂາດເຂີນສິ່ງໃດ. So he thank God for grandma that taking care of him like mom and teach him and make sure that he got everything, even though she doesn't have much, but it's so touching that he had everything that he need. ຂອບຄຸນພະເຈົ້າໃນຄວາມຮັກຂອງແມ່ຕູ້ຂອງພີເຕີທີ່ມອບໃຫ້ກັບພີເຕີ ແລ້ວພີເຕີກໍຊາບຊຶ້ງ ແລະ ລະນຶກເຖິງຄວາມຮັກຂອງແມ່. ເຮົາຄິດວ່າເພິ່ນຈະມາຂຶ້ນກ່າວຊີວະປະຫວັດ ແຕ່ວ່າເພິ່ນຂຶ້ນມາກ່າວເຖິງຄຸນງາມຄວາມດີ. ມີຜູ້ໃດຈະຂຶ້ນມາກ່າວຊີວະປະຫວັດບໍ່ນີ້? ປະຫວັດຂອງເພິ່ນ. ມີຜູ້ໃດຢາກ ພີ່ນ້ອງທີ່ເປັນພີ່ນ້ອງຂອງແມ່ຕູ້ເມນີ້ນະ ມາເວົ້າປະຫວັດຂອງເພິ່ນ? ເພິ່ນເກີດຢູ່ປະເທດລາວ ເພິ່ນມາຮອດອາເມລິກາປີໃດຫັ້ນນະ? ມີບໍ່? ໂອເຄ ຖ້າບໍ່ມີກໍເພິ່ນກໍມີໃຫ້ເຮົາອ່ານຢູ່ທາງຫຼັງນີ້. ຕາມປົກກະຕິເຮົາກໍຈະມີຄົນອ່ານປະຫວັດເນາະ, ແຕ່ມື້ນີ້ເພິ່ນຢາກໃຫ້ພວກເຮົາທຸກຄົນປະຢັດເວລາກໍອ່ານເອົາເອງ ອ່ານເອົາເອງ. ຂໍໃຫ້ພີ່ນ້ອງໄດ້ມີໂອກາດໄດ້ຮ່ວມກັນຖວາຍບົດເພງທີ່ພວກເຮົາຢາກຈະໃຫ້ພີ່ນ້ອງໄດ້ຮ່ວມກັນຖວາຍໃນມື້ນີ້ ຄືບົດເພງມີຊື່ວ່າ ຍັງມີວັນສະໜຸກ. Please join us the hymn song, sing together, and the day that we know that it will be rejoiceful in heaven. ຂໍເຊີນຄະນະນຳເພງ ຂໍເຊີນເອື້ອຍຄຳຫຼ້າ ແລ້ວກໍຄະນະນຳເພງທຸກທ່ານ. ບົດເພງອັນນັ້ນຄົງຈະມີແລ້ວເນາະ. ຂໍເຊີນຄະນະນຳເພງ. ຂໍເຊີນສະຕຣີແຕ່ລະບົດຂຶ້ນມາພ້ອມກັນເນາະ. You all can join the lady. You all can come join to sing together. It will be a joyful day in heaven. ຍັງມີສະຫວັນສະໜຸກຢູ່ໃກ້ນັກໜາ ຊາວຟ້າຢູ່ເຢັນເປັນສຸກທຸກເວລາ ເຂົາຮ້ອງດ້ວຍສຽງອ່ອນຫວານ ໂມທະນາພະເດດພະຄຸນ ຮ້ອງເພງຍົກຍໍພະນາມຂອງພະເຢຊູ. like this song a lot. It's so beautiful. ຂ້ານ້ອຍຮູ້ສຶກປະທັບໃຈໃນບົດເພງນີ້ ໄດ້ບອກໃຫ້ເຮົາຮູ້ວ່າ ພະເຈົ້າໄດ້ຕັ້ງເວລາໃຫ້ສຳລັບຜູ້ທີ່ຈະມີຄວາມສຸກຢູ່ໃນສະຫວັນ ທີ່ພະອົງເຈົ້າໄດ້ຈັດແຈງໃຫ້ພວກເຮົາເປັນບ່ອນທີ່ມີຄວາມສຸກສຳລານ, ບໍ່ມີການເຈັບການປ່ວຍ, ບໍ່ມີການທົນທຸກທໍລະມານ, ບໍ່ມີການລຳບາກ. ຂອບຄຸນພະເຈົ້າ. ຂ້ານ້ອຍຢາກໃຫ້ພີ່ນ້ອງພວກເຮົາໄດ້ມີໂອກາດທີ່ຈະສະແດງຄວາມໄວ້ອາໄລອີກຄັ້ງໜຶ່ງ. Would you please join us, stand up, and we will be silent for 20 seconds, please. ຂໍໃຫ້ພີ່ນ້ອງລຸກຂຶ້ນພ້ອມກັນນະຄັບ ໃຊ້ເວລາ. ໂອກາດຕໍ່ໄປ ຢາກຈະຂໍເຊີນຍາແມ່ບົວພັນ ບຸນທຳປັນຍາ ຂຶ້ນມາອະທິຖານເພື່ອຄອບຄົວຂອງຍາແມ່ຕູ້ ແມ່ແຊລີ ທີ່ເພິ່ນມີຍາດພີ່ນ້ອງ ມີລູກມີຫຼານ. ຂໍເຊີນ ຂໍເຊີນຂະນ້ອຍ. ຢາກຈະເວົ້າໜ້ອຍໜຶ່ງ ຍາແມ່ນີ້ເພິ່ນກໍເປັນຜູ້ໜຶ່ງທີ່ເໝືອນກັບວ່າມີຄວາມຜູກພັນ ມີຄວາມໃກ້ຊິດກັບແມ່ຕູ້ເມຫຼາຍ. ບາງເທື່ອແມ່ອາດຈະມີຄຳເວົ້າເລັກນ້ອຍເນາະ. ຂອບຄຸນພະເຈົ້າເນາະ ຂ້ານ້ອຍ ເພິ່ນໄດ້ໃຫ້ເວລາ ແລະ ໂອກາດຂອງຂ້ານ້ອຍໄດ້ມາສະຖານທີ່ແຫ່ງນີ້ ເຫັນພີ່ນ້ອງແຕ່ລະມື້ມາເຊີນ ຂ້ານ້ອຍກໍດີໃຈເນາະ ເວົ້າກ່ຽວກັບການຜູກພັນແມ່ແຊລີ ແມ່ນ ຂ້ານ້ອຍຮູ້ສຶກວ່າເໝືອນກັບເອື້ອຍກັບນ້ອງ ມີຄວາມຜູກພັນເພິ່ນເນາະ. ເວລາຢູ່ Salvation Army ອາຈານເອົາຕັ້ງຂຶ້ນເປັນອາຈານ ເພິ່ນຍຸບປຶບ ເພິ່ນວ່າເຮົາຊິໄປຮ່ວມໃສ ລາວບອກຂ້ານ້ອຍວ່າ ແມ່ປ້າບົວພັນໄປໃສ ຂ້ານ້ອຍໄປນຳ. ແຕ່ວັນສຸດທ້າຍຂອງເພິ່ນມື້ນັ້ນນີ້ເນາະ ຜ່ານມາ ເພິ່ນເມືອສັ່ງຂ້ານ້ອຍ ບໍ່ແມ່ນສັ່ງ ເພິ່ນເມືອໂບກມືຊີ້ວ່າ ຂ້ອຍໄປເດີ ເຈົ້າຊິໄປໃສ ຍ້າຍໂບດບໍ? ເອີ ໄປໂບດໃດວ່າຊັ້ນ ເຈົ້າວ່າຂ້ອຍໄປໃສ ເຈົ້າຊິໄປນຳ ໂບດຂ້ອຍຢູ່ພຸ້ນ. ຮາເລລູຍາ. ຂອບຄຸນພະເຈົ້າ ຂ້ານ້ອຍເປັນລະເມີໄປຫັ້ນນະ ບໍ່ແມ່ນຝັນແທ້. ຂອບຄຸນພະເຈົ້າ ຍ້ອນຄວາມຮັກຜູກພັນກັນເນາະ. ແຕ່ວ່າເລື່ອງຜູກພັນກັບຄອບຄົວເພິ່ນນັ້ນ ພີ່ເດີ ເພິ່ນໄດ້ລ້ຽງແຕ່ໂຕນ້ອຍໆມາ ເອົາໄປໂບດໄປເຊີນ ເພິ່ນວ່າຊີ້ ຂ້ອຍຮັກລູກນະ ວ່າຊັ້ນ ປ້າ ກໍບໍ່ທໍ່ຫຼານ. ເອແມນວ່າ ເພິ່ນເຖົ້າແກ່ເພິ່ນມັກເວົ້ານຳເຮົາເນາະວ່າ ຮັກລູກພໍປະມານ ຮັກຫຼານໃຈຊິຂາດ ເພິ່ນວ່າ ໃຈຊິຂາດ ຮັກຫຼານລະວ່າ. ແຕ່ວ່າຂອບຄຸນພະເຈົ້າ ໃກ້ເພິ່ນໄປນອນຢູ່ບ້ານແລ້ວ ເພິ່ນຍັງໂທຫາຂ້ານ້ອຍວ່າ ເຈົ້າບອກແມ່ລາວແດ່ ບອກພີ່ເດີ ອັນນ່າ answer phone ໃຫ້ຂ້ອຍແດ່ ຂ້ອຍເປັນຫ່ວງຫຼາຍ. ຂ້ານ້ອຍກໍບອກວ່າ ລາວແມ່ນທະຫານ ເວລາເພິ່ນບໍ່ຄືເຮົາ ແຕ່ເຂົາຮັກເຈົ້າວ່າ. ຂອບຄຸນພະເຈົ້າເນາະ ຂໍພີ່ນ້ອງຮ່ວມໃຈນຳຂ້ານ້ອຍການອະທິຖານເນາະ ເພື່ອຄອບຄົວເພິ່ນ. ສາທຸການຂ້າແດ່ພະບິດາ ພະບຸດ ພະວິນຍານບໍລິສຸດ ຜູ້ຊົງປະຊົນຢູ່ພະອົງເອີຍ ຂ້ານ້ອຍກາບຂອບພະຄຸນໂມທະນາພະຄຸນພະອົງເຈົ້າ ອີກຄັ້ງ ເຊົ້າວັນນີ້ພວກຂ້ານ້ອຍໄດ້ເຂົ້າມາສະຖານທີ່ແຫ່ງນີ້ ການສົ່ງເນື້ອໜັງຮ່າງກາຍຂອງແມ່ແຊລີ ພະອົງເອີຍ ຄືນໄປໄວ້ສູ່ດິນຕາມພະສັນຍາຂອງພະອົງສັ່ງໄວ້. ຂອບພະຄຸນສັນລະເສີນພະອົງ ແຕ່ພວກຂ້ານ້ອຍຄິດວ່າສຳເລັດໃນມື້ນີ້ແລ້ວ ພະອົງເອີຍ. ແຕ່ຕໍ່ໄປຂ້ານ້ອຍແສນເປັນຫ່ວງເປັນໃຍກໍຄືຄອບຄົວຂອງເພິ່ນ ເພິ່ນຍັງມີນ້ອງຊາຍສອງຄົນ ແລ້ວກໍຍັງມີລູກຄົນໜຶ່ງ ເຈົ້າຫຼ້າ ແລະ ຫຼານຊາຍພີ່ເດີ ເພິ່ນມີເຫຼນແລ້ວສາມຄົນ ພະອົງເອີຍ. ຂອບພະຄຸນເພິ່ນໄດ້ໂອ້ລົມໃຫ້ຂ້ານ້ອຍຟັງ ຂ້ານ້ອຍກໍແສນເປັນຫ່ວງ. ຂໍພະອົງເຈົ້າເປີດຈິດໄຂໃຈຄອບຄົວຂອງເພິ່ນ ລູກຫຼານເຫຼນຂອງເພິ່ນ ໃຫ້ຮູ້ກັບພະອົງເຈົ້າຫຼາຍຂຶ້ນ ຮູ້ແລ້ວໃຫ້ຮູ້ອີກ ພະອົງເອີຍ ເພື່ອຈະໄດ້ນຳຫົນທາງໄປເຖິງແມ່ເຖົ້າຂອງເພິ່ນ grandma ຂອງເພິ່ນ ພະອົງເອີຍ. ຂອບພະຄຸນ ຂໍ ມອບລູກໆຫຼານໆ ນ້ອງຊາຍເພິ່ນ ນ້ອງສາວເພິ່ນ ຍາດຕິພີ່ນ້ອງເພິ່ນ ແລ້ວກະໄວ້ອ້ອມກອດຂອງພະອົງເຈົ້າ. ຂໍພະອົງເຈົ້າຊົງເມດຕາເບິ່ງແຍງຄອບຄົວແຊລີນີ້ໃຫ້ຕະຫຼອດປອດໄພ ແລະ ໄວ້ອ້ອມພະຫັດອັນຊົງລິດຂອງພະອົງເຈົ້າສືບໆໄປເປັນນິດ ພະອົງເອີຍ. ຂອບພະຄຸນ ຂ້ານ້ອຍທູນມອບທຸກສິ່ງທີ່ຂ້ານ້ອຍຂໍມານີ້ ມອບໄວ້ໂດຍຄວາມເຊື່ອ, ຄວາມຫວັງ, ຄວາມໄວ້ວາງໃຈໃນພະລາຊະນາມຂອງອົງພະມະຫາເຢຊູຄຣິດເຈົ້າ. ອາແມນ. ອາແມນ.